ວ່າຄາດອງທາງຫຼານຊາຍນະ 40 ລ້ານເນາະ ຄາດອງຫຼານຊາຍ 40 ລ້ານ ເພິ່ນວ່າຍື່ນໄປກ່ອນແລ້ວ ແລ້ວກະພ້ອມຍື່ນໄປກ່ອນນະ 10 ລ້ານ ແລ້ວກະພ້ອມແຕ່ງມາອີກ 10 ລ້ານວ່າຊັ້ນເນາະທຸກຄົນເອີຍ ພ້ອມຄຳອີກ 2 ສະລຶງເນາະພີ່ນ້ອງ. ຄົບກັນໄດ້ຈັກປີກ່ອນຊິມາໃຊ້ຊີວິດຄູ່? ຄົບກັນໄດ້ປະມານ ອໍ ແລ້ວນີ້ຄາຢູ່ນຳກັນນີ້ໄດ້ຈັກປີແລ້ວ? ເອົາ ພີ່ນ້ອງເນາະ ເປີດພາບມາເນາະ ຢູ່ກັບງານດອງງານແຕ່ງເດີພີ່ນ້ອງເນາະ. ພໍດີມາແຕ່ທາງບ້ານໂຄກເນາະ ແຫ່ເຂີຍມາ ເຈົ້າສາວບ້ານຫ້ວຍເໝົາ ພີ່ນ້ອງເອີຍ. ເບິ່ງໜ້າຕາເຈົ້າບ່າວ ເບິ່ງໜ້າເຈົ້າບ່າວ. ສະບາຍດີເດີເຈົ້າບ່າວ. ສະບາຍດີ. ໂຫ ນີ້ເປັນເພື່ອນເຈົ້າບ່າວ. ໂຫ ຍັງເຈົ້າບ່າວຄືໃສ່ແວ່ນຕາເປັນຫຍັງຫັ້ນນະ? ໂອ້ຍ ໃຊ້ອັນເງິນອັນນັ້ນໃຫ້ປ້ານັ້ນໄດ້ຊະ. ບໍ່ ໃຊ້ປ້າພໍ່ມາ ໃຊ້ເອົາເງິນໃຫ້ປ້າພໍ່ມານະ. ນີ້ ໄປ ໃນທາງເຈົ້າບ່າວພີ່ນ້ອງ ເພິ່ນກໍໃສ່ແວ່ນຕາໄວ້ພຸ້ນເດ້ພີ່ນ້ອງເອີຍເນາະ. ໃສ່ເລີຍ ໃສ່ແວ່ນຕາໄປເລີຍ. ຕອນນີ້ເພິ່ນກໍກຳລັງແຫ່ເຂີຍເຂົ້າເຮືອນເຈົ້າສາວເນາະທຸກຄົນເອີຍ. ເຈົ້າສາວເພິ່ນຢູ່ບ້ານຫ້ວຍເໝົາເດີພີ່ນ້ອງເນາະ ເຈົ້າບ່າວຢູ່ບ້ານໂຄກໃຫຍ່ພີ່ນ້ອງເອີຍ. ຜູກແຂນພີ່ນ້ອງ ຜູກແຂນຫຼານຊາຍ ຜູ້ຊາຍຊື່ເຈົ້າແພະ ຊື່ແພເນາະພີ່ນ້ອງເອີຍ. ເຈົ້າສາວເພິ່ນກະເປັນຕາແພງເນາະ ຜູ້ຊາຍອາຍຸ 18 ປີເນາະພີ່ນ້ອງ 18 ຍ່າງ 19 ເນາະ. ນີ້ກໍຢູ່ບ້ານຫ້ວຍເໝົາເດີພີ່ນ້ອງເດີເນາະ. ບອກເຈົ້າບ່າວເຈົ້າສາວບໍ່? ເພິ່ນແລ້ວບັດນີ້ເນາະ. ຈື່ຢູ່ວ່າເພິ່ນເວົ້າຫຍັງຫັ້ນນະ? ປະຫວັດໄດ້ຢູ່ບໍ່? ທຳເຮັດໄດ້ຢູ່ບໍ່? ນັ່ງນະ ຖືກເບື້ອງຢູ່ບໍ່? ພໍ່ລ່າມເອີຍ ນັ່ງອັນຕີຕະໝອກ ຖືກເບື້ອງຢູ່ບໍ່? ຮະ? ສາດເອົາເພື່ອນ. ຮະ? ພາລະ 500,000. ໂອ້ ອັນນີ້ກໍເປັນທາງເຮືອນເຈົ້າສາວເນາະພີ່ນ້ອງເອີຍ. ມາດິ ເອົາມາຕົວນັ້ນ ນີ້ໆ ຍັງນີ້ໜ້ອຍໜຶ່ງອະ ມາຜູກແຂນຫຼານຊາຍກັບຫຼານໃພ້ກ່ອນທຸກຄົນເດີ. ເຢັນ ຊິນອນຈົນປຽກກາງຄືນມາ ຄືນໜຶ່ງສອງເທື່ອກໍອາບນ້ຳ ຄວາມຮ້ອນທົ່ງນານະ. ໃຫ້ຫຼາຍໆເດີ ຕາພາມເດີ. ເຂົາຕະກີ້ອັດສຽງລ້າງຄໍເພິ່ນ ໃຊ້ໄດ້ແລ້ວ ໃຊ້ໄດ້ ປາກຂ້າງນອກໃຊ້ໄດ້ ສຽງແຫຼມ ປະຕູພັບໄດ້ສຽງ ໃຊ້ໄດ້ແລ້ວ. ຕອນນີ້ກໍຖືວ່າໝໍສູດເພິ່ນສູດຂວັນແລ້ວແລ້ວ ທຸກຄົນເອີຍເນາະ ກໍເລີຍຍາດຕິພີ່ນ້ອງເອື້ອຍນ້ອງ ຫຼືວ່າບ້ານໃກ້ເຮືອນຄຽງທີ່ມາຮ່ວມງານແຫຼະ ທຸກຄົນເອີຍ ກໍຜູກແຂນທັງເຈົ້າບ່າວເຈົ້າສາວ ພີ່ນ້ອງເອີຍ. ນີ້ກໍບັນຍາກາດຮ້ອນໆ ພີ່ນ້ອງເນາະ ອົບອ້າວມື້ນີ້ກະທຸກຄົນເອີຍ. ດຽວເບິ່ງກ່ອນທຸກຄົນ. ຍັງໄງນີ້ ວ້າຍ ວ້າຍ ສະກອດລ້າງຖ້ວຍ ຄັກແທ້ວະ ຊິໃຫ້ເຈົ້ານີ້ມາໄປຂັດເສື້ອຜ້າ ຍັງໄງນີ້ເຮີ້ຍ ພວງມາໄລໃສ່ໆຄັບ ໝັ້ນຄົງເລີຍ ເອົາເມືອນະ ຢ່າລືມລ້າງຖ້ວຍລ້າງບ່ວງເດີ. ສະໄລລ້າງຖ້ວຍພີ່ນ້ອງເອີຍ ຄ້ອງຄໍ. ທາງນັ້ນກໍເປີດຕຶ້ມໆຢູ່ທຸກຄົນເລີຍ ສ່ຳນີ້ກ່ອນ. ຊ່ອຍຄ້ຳກັນເດີ ຄັນຕົກໃສ່ນ້ຳ ພະຍານາກຊ່ອຍຊູກັນເດີ. ຂ້ອຍຈະບິນຂຶ້ນພູ ແລະ ເທິງຜາ ຂໍໃຫ້ເຈົ້າໄດ້ຈົກໃຫ້ເຕັມແຍ່. ຂ້ອຍຈະບິນໄປເມືອງແພ ແລະ ເມືອງພວນ ຂໍໃຫ້ເຈົ້າໄດ້ແຜ່ນແພກະສາ. ຂ້ອຍຈະບິນໄປເມືອງກຸລໍ ແລະ ເມືອງຫໍ່ ຂໍໃຫ້ເຈົ້າໄດ້ເງິນຈໍ້ ແລະ ເງິນດີມາໄວ້ເຮັດກ່ຽວ. ຂ້ອຍຈະບິນໄປເມືອງສ່ຽວ ຂໍໃຫ້ໄດ້ສ່ຽວສາຍຮັກ. ຂໍໃຫ້ໄດ້ມີເງິນມີຄຳຕັ້ງແຕ່ງ ຄິດອັນໃດກໍໃຫ້ໄດ້ ໃຄ່ອັນໃດກໍໃຫ້ມີ ໃຫ້ໄດ້ເປັນເສດຖີ ແລະ ພໍ່ຄ້າ ມີສານຸພາບແກ່ກ້າ ປາບຜູ້ພິມານ. ຂ້ອຍຈະບິນໄປຍ່ານກ້ຳຕາເວັນຕົກ ຂໍໃຫ້ເຈົ້າໄດ້ຈົກຖົງເງິນຫັດສອກ. ຂ້ອຍຈະບິນໄປກ້ຳຕາເວັນອອກ ຂໍໃຫ້ໄດ້ປອກເງິນຂາວ ງາມແບບພາວກອງເງິນແໜ້ນອ່າງນ້ຳ ອັນນີ້ຈະຍັງທັງທໍລະນີແດນດາວ ທຸກເທບທ້າວ ຝູງໝູ່ເທພາ ກັບທັງເທວະດາອັນໃຫຍ່ຍັງຢູ່ ທຸກໝູ່ໄມ້ປ່າໃຫຍ່ ພະພະນອງ ທຸກຈົກເຂົາເກົ້າໄກ່ຍາວໂຍດ ໃນສັນໂກດຈັກກະວານ. ຂໍໃຫ້ເຈົ້າມີບໍລິວານຫຼວງຫຼາຍພໍຮ້ອຍ ຢ່າໄດ້ຄິດຂັດຂ້ອງໃນສິ່ງໃດໆ. ຂ້ອຍຈະບິນວັດໜຶ່ງ ໃຫ້ເຈົ້າໄດ້ງົວແມ່ລາຍ. ຂ້ອຍຈະບິນວັດສອງ ໃຫ້ເຈົ້າໄດ້ຄວາຍແມ່ຍ້ອງ. ຂ້ອຍຈະບິນວັດສາມ ໃຫ້ໄດ້ຄ້ອນເກົ້າກຳ. ຂ້ອຍຈະບິນວັດສີ່ ໃຫ້ໄດ້ຄຳ 90,000. ຂ້ອຍຈະບິນວັດຫ້າ ໃຫ້ໄດ້ເຂົ້າລ້ານໝື່ນມາເຍຍ. ຂ້ອຍຈະບິນວັດຫົກ ໃຫ້ເຈົ້າມີເງິນມີຄຳຢ່າງຫຼວງຫຼາຍ. ຂ້ອຍຈະບິນວັດເຈັດ ໃຫ້ມີຜູ້ພາຍສົ່ງເງິນສົ່ງຄຳມາໃຫ້. ອົມອຸອະມຸມະມູນມາ ມະຫາມູນມາງູນລັງຫົດຕູ ຍະຖາວາລິວະໂຫ ປຸໂລ ສັບພະກະລັງ ຍັງເຕັມດີທຸກເມື່ອທຸກຍາມກໍຂ້າເຖີດ. ສາທຸ ສາທຸ. ສາ ຍໍຂຶ້ນຫົວ ໂອ້ຍ ໄຂ່ ໄຂ່ນັ້ນ ນີ້ ນີ້ໄຂ່ເດ້ນີ້ ນີ້ ຕອນນີ້ກະເພິ່ນເຮັດຮຽບຮ້ອຍ ກະຖືເວລາໄດ້ເວລາປ້ອນໄຂ່ເນາະ ບັດນີ້ທຸກຄົນເດ້. ເອົາໃສ່ຂັນນະຮະ ເອົາໃສ່ຂັນນະ ເງິນນຳມືນະ ເອົາໃສ່ຂັນໄວ້ ມັນເຮັດຍາກ ຖືຍາກ ເກັບໃສ່ຂັນກ່ອນ ບໍ່ ຢ່າມັນຕົກເຮຍ ໃສ່ຂັນໄວ້ກ່ອນ. ຮະ ໄດ້ ໄດ້ ຈັບຂຶ້ນຢູ່ຫັ້ນນຳຄໍນະ ຢ່າລືມລ້າງຖ້ວຍເດີ ແລ້ວວຽກລ້າງຖ້ວຍເດີ. ແຕ່ວ່າ ນີ້ອະນາໄມໄດ້ດີເລີຍ ລາວມາ ຄົນໄທລາວມາເຮັດຕົວນີ້ກໍທົນໄດ້ ຕົວນີ້ເດທົນໄດ້ເດ ຄັນທົນບໍ່ໄດ້ຕົວນີ້ເດ ເພາະວ່າລ້າງຖ້ວຍລ້າງບ່ວງເນາະ ຊັກເສື້ອຜ້າເດ້. ອະນາໄມເນາະ. ເຄີຍຢູ່ບໍ່ນີ້ ເຄີຍເຮັດຢູ່ບໍ່ນີ້ ເຄີຍລ້າງຢູ່ບໍ່? ຊ່ຳນີ້ຈິບໆຕິ. ລຸງ ລຸງ ວ່າຄຳໃຫຍ່ແທ້ນະ ອ້າກວ້າງເດີ ໜຶ່ງ ພັກກ່ອນ. ເອົາ 22 ເລີຍ 2 23 ເລີຍ 4 ເອົາ ເອົາ. ເອົາເຈົ້າຂຶ້ນເຂົ້ານ້ຳຕານໄດ ເອົາແລ້ວ ສັ່ງແລ້ວກໍພາເຂົ້າໂຄສູດແລ້ວມາ ພາເຂົ້າໂຄສູດເດ້ ມາແລ້ວ ເພິ່ນຕຽມມາແລ້ວ. ເຂົ້າລາມ ພາເຂົ້າລາມ ພາເຂົ້າໂຄສູດເນາະ. ເດີ ເຮົາເດີ ສາມເດີ. ໂອ້ ເຮີ ຈູງເຂົ້າແລ້ວບໍ່ນະ? ປ້າດ ເຈົ້າຜູ້ ເອົາໄປນຳແມ່ ເຈົ້າສາວນຳຫຼັງນະແມ່ບັດນີ້. ເອົ້າ ເຈົ້າສາວວ່າຊິນັ່ງຢູ່ບ່ອນເກົ່າເນາະ. ເມື່ອຍເດ້. ໄປ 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 ໃສ່ຫ້ອງຫໍເພິ່ນເດ້. ເພິ່ນຕັ້ງຫ້ອງຫໍ ນີ້. ເຄື່ອງສົມບັດສົມມາ ໃສ່ນະ ພັດລົມກໍເອົາເຂົ້າມາພີ້ເດີກວ່າ. ກິນຄຳນ້ອຍໆແນວເອົາແລ້ວເນາະ ພໍເປັນຮີດເຮົາເນາະ. ບອກແດ່ຫຼ້າເອີຍ. ຖ້າວ່າເຈົ້າຈັກຄວາມເຈົ້າກໍກິນເອົາ. ຖ້າວ່າເຈົ້າທົນເຜັດກໍຖືວ່າເຈົ້າເປັນຄົນແຂງແກ່ງບໍ່? ເອົາ ປຶບ ເບິ່ງຫາເບິ່ງແດ່ກັບເຂົ້ານະ. ປ້າ ດອງທາງນັ້ນກໍເຄີຍ ດອງທາງນີ້ກໍໄປ ພໍມາຄົບກັນ ພໍກັບແມ່ດອງຄືເກົ່າ. ເອົ້າ ໂອເຄ ຈ້ຳຜູ້ລະສາມຄຳເດີ ຈ້ຳ ຈ້ຳເບິດຄູ່ຖ້ວຍເດ້ ແບບວ່າຈ້ຳນີ້ຄຳໜຶ່ງ ຈ້ຳນີ້ຄຳໜຶ່ງຫັ້ນນະ. ແປ້ງນົວເດ້ ຈ້ຳຫຼາຍເດ້ ເອົາຄຳນ້ອຍໆກໍໄດ້ແລ້ວພີ່. ເລີຍເນາະ ບໍ່ເຄີຍບໍ່ ຫຼືວ່າໃດໆນີ້ເນາະ ແບບວ່າຊຸມເຈົ້າບໍ່ໄດ້ເຮັດຊີ້ບໍ່? ຄຳນ້ອຍໆກໍໄດ້ ພໍເປັນຮີດ. ນ້ຳນະໃຫ້ຜົວກິນກ່ອນ ເມຍກິນນຳຫຼັງ ນ້ຳນະ. ນີ້ເວົ້າໃຫ້ນັ່ງກິນຜູ້ດຽວ ມັນກໍບໍ່ເປັນເຮືອນເປັນຊານນະ ໃຜເຄີຍສາກິນເຂົ້າຜູ້ດຽວເນາະ ມັນກໍຕ້ອງກິນພ້ອມຜົວພ້ອມເມຍນະເວົ້າ. ໂຕກິນ ເອົາໄປໄດ້ ພາເຂົ້າທາງລ່າງເພິ່ນຊິມາເລີຍ. ເອົາອີກ ເອົາມ້ຽນຂ້າງບ່ອນນອນຕິບໍ່? ອັນນີ້ເນາະ ຈັບ ບໍ່ ນີ້ ບໍ່ໄດ້ ມ້ຽນຫົວ ມ້ຽນຫົວບ່ອນນອນ ດຶງເສື້ອລົງອີກ. ໂອ້ຍ ບັດນີ້ວ່າພາຂວັນຊິລົ້ມບາດນີ້ ຈັບໄປກ່ອນເສື້ອນະ. ຮ້ອນຢູ່ ໂອ້ຍ ເອົາ ພີ່ນ້ອງເອີຍ ຕອນນີ້ເພິ່ນກຳລັງໂຈມພາຂວັນເຂົ້າຫ້ອງຫໍເນາະ ຫຼັງຈາກວ່າເຈົ້າສາວກິນເຂົ້າເປັນທີ່ຮຽບຮ້ອຍແລ້ວ. ໂອ້ຍ ພີ່ນ້ອງເອີຍ ອາດຊິຍັງບໍ່ຈັກປານໃດ ພີ່ນ້ອງເອີຍເນາະ ອາດຊິແບບຮີດຄອງໃຜຮີດຄອງມັນເນາະ. ຕອນນີ້ກໍ ນີ້ ອັນນີ້ກໍແຂກຢູ່ທາງນອກ ບັນຍາກາດ. ຕອນນີ້ກຳລັງກິນເຂົ້າ ຮັບປະທານອາຫານ. ຕອນນີ້ຫຼັງຈາກທີ່ວ່າເພິ່ນສູ່ຂວັນແລ້ວ ເພິ່ນກໍຊິອ່ານແຫວນຕ້ານ ແລ້ວກໍພ້ອມຖາມເງິນຄາລອງ ແລ້ວກໍກັບຄຳ ພີ່ນ້ອງເອີຍເນາະ ເພາະວ່າຄາລອງທາງຫຼານຊາຍນະ 40 ລ້ານເນາະ. ຄາລອງຫຼານຊາຍ 40 ລ້ານ ເພິ່ນວ່າຍື່ນໄປກ່ອນແລ້ວ ແລ້ວກະພ້ອມຍື່ນໄປກ່ອນ 10 ລ້ານ ແລ້ວກະພ້ອມແຕ່ງມາອີກ 10 ລ້ານ ວ່າຊັ້ນເນາະທຸກຄົນເອີຍ ພ້ອມຄຳອີກ 2 ສະລຶງເນາະພີ່ນ້ອງ. ນີ້ ເງິນກັບຄຳນັ້ນ ເງິນ ແລ້ວກໍ 2 ສະລຶງໄງ ນີ້ນະ ເງິນໃນ 30 ລ້ານ. ເງິນນະ ເອົາມາ ເງິນນະ 10 ລ້ານນະ ເງິນນະ 10 ລ້ານນະ ມາພີ້. ເພາະວ່າພ້ອມແຕ່ງນະ ຖອກ 10 ລ້ານເດ້. ນັບເບິ່ງກ່ອນ ເພາະວ່າມື້ຂໍນະ ປົງໄດ້ 10 ລ້ານນະ ບັດນີ້ 10 ລ້ານມາປົງມື້ແຕ່ງ. ບັດນີ້ນັ້ນເພິ່ນຖາມເງິນ 10 ລ້ານ ຊິປົງມື້ແຕ່ງ ປົງອີກບໍ່ ຫຼືວ່າປະໄວ້ອີກ ເພິ່ນຖາມຢູ່ນີ້ນັ້ນ. ອັນນີ້ນະຊິປົງອີກ 10 ລ້ານ ເພາະວ່າມື້ມາຂໍລະປົງ 10 ລ້ານ ລະມື້ແຕ່ງລະປົງອີກ 10 ລ້ານ ເປັນ 20 ລ້ານ ເພິ່ນປົງນັ້ນ. ເພາະວ່າມື້ປົງ 10 ລ້ານເດ້ເນາະ ມື້ເພິ່ນໄຫວ້ນະ 10 ລ້ານ ມື້ເຮົາແຕ່ງເອົາ 10 ລ້ານ ກໍເປັນ ຄຳລະ 2 ສະລຶງ. ໃຫ້ແຕ່ຄຳນະ ເອົາມາແລ້ວບໍ່ຄຳ ໃຫ້ແລ້ວ. ເຄພີ່ນ້ອງເນາະ ກໍຖືວ່າຄຸຍກັນເຂົ້າໃຈບັດນີ້ພີ່ນ້ອງເອີຍ. ມື້ແຕ່ງນະມາປົງອີກ 10 ລ້ານກັບຄຳ 2 ສະດຶງເນາະພີ່ນ້ອງເນາະ. ທັງໝົດ ລວມທັງເບິດ ຂະຫຼອງຫຼານຊາຍນະມີ 40 ລ້ານກັບຄຳບາດໜຶ່ງ ງົວໜຶ່ງໂຕເນາະພີ່ນ້ອງເອີຍ. ແລ້ວກະເພິ່ນກໍຄາດໄວ້ 20 ລ້ານເນາະ ມາຖອກແລ້ວ 20 ລ້ານພີ່ນ້ອງເອີຍ. ຕອນນີ້ກໍຖືວ່າເຮັດແລ້ວເປັນທີ່ຮຽບຮ້ອຍເນາະ ຕາມຮີດຕາມຄອງປະເພນີບ້ານເຮົາວ່າຊັ້ນພີ່ນ້ອງເອີຍເນາະ. ຕອນນີ້ເພິ່ນກໍກຳລັງຊຸມແຊວມ່ວນຊື່ນເນາະທຸກຄົນເອີຍ. ເຊັນໃບສັນຍາໃບນ້ຳຕານຄັກແນ່ເນາະ. ຄຳວ່າການທີ່ເຊັນໃບສັນຍາ ຫຼືວ່າໃບນ້ຳຕານນີ້ ຄືຄຳຍິງໜີຊາຍກໍແມ່ນຍິງໄດ້ເສຍ ຄຳຊາຍດີຍິງກໍແມ່ນຊາຍໄດ້ເສຍເນາະພີ່ນ້ອງເອີຍ. ເງິນໂຕທີ່ເຮົາຄາດໄວ້ 20 ລ້ານເນາະ ກັບຄຳນະພີ່ນ້ອງເອີຍ. ໂດຍ ໂອເຄພີ່ນ້ອງ ຄລິບນີ້ກໍຊິປະມານນີ້ແຫຼະພີ່ນ້ອງເອີຍ. ໄວ້ພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ນີ້ທາງນີ້ ໂອ້ ອັນຈະວ່າ ຄືນັ່ງຢູ່ຜູ້ດຽວ ເຈົ້າສາວໄປໃສ? ຢູ່ໃນ ຂ້ອຍຄັກແຕ່ພວງມາໄລນະນີ້ຂ້ອຍ ເມືອລະທົດສອບໄດ້ເລີຍ. ພວງມາໄລ ເມືອລະທົດສອບ. ແມ່ນໆ ແລ້ວວຽກໃນເຮືອນນີ້ໃຫ້ຜູ້ນີ້ລ້າງຖ້ວຍເດີ. ແມ່ນໆ ເພິ່ນທົດສອບເລີຍເນາະວ່າ ທົດສອບເບິ່ງກ່ອນວ່າໄດ້ບໍ່ນະ. ວ່າຝ່າຍຊາຍນີ້ຖືສະໄລກັບອັນວ່າອັນຝອຍຂັດໝໍ້ ຊິຜ່ານຢູ່ບໍ່? ຊິຜ່ານຢູ່ບໍ່ນີ້? ເຄີຍຢູ່ບໍ່? ເຄີຍລ້າງລະຕິ? ເອົາລ້າງກໍແບບວ່າເຮົາລ້າງຖ້ວຍເນາະ. ອັນນີ້ຫຼາຍເດ້ ບັດນີ້ເພິ່ນໃຫ້ທົດສອບຫຼາຍເດ້ ບັດນີ້ໄດ໋ ບໍ່ໄດ້ ນຳບໍ່? ໂອ້ ວ່າລ້າງຖ້ວຍແລ້ວ ແລ້ວກໍເຂົ້າໄປຊັກຜ້າຂັດຫ້ອງນ້ຳ. ຫາກແຕ່ທາງເຈົ້າສາວບໍ່ມີເນາະ. ບໍ່ມີບໍ່? ບໍ່ ເພິ່ນໃຫ້ແຕ່ເຈົ້າບ່າວໄດ໋. ທາງເຈົ້າສາວບໍ່ໄດ້ຖືໄມ້ກັ້ນພອຍກັ້ນວ່າອັນແນວຖູເຮືອນມາໃຫ້ເນາະ. ອັນນີ້ທາງເຈົ້າບ່າວພີ່ນ້ອງເອີຍ ຫຼານຊາຍ ອາຍຸຈັກປີວະ? 18 ບໍ່? ຍ່າງ 19 ປີເນາະ. ເຈົ້າສາວຈັກປີຈ້ະ? ເຈົ້າສາວປະມານ 16 ຫຼື 17 ເນາະ. ໂອ້ ໂອເຄພີ່ນ້ອງເອີຍ ກໍຖືວ່າລຸ້ນລາວຄາວດຽວກັນ ໄລ່ເລ່ຍກັນຂຶ້ນພີ່ນ້ອງເອີຍ. ໄປເຈີກັນຢູ່ໃສ? ເຂົ້າໂຮງຮຽນນຳກັນ. ແລ້ວເຈົ້າສາວເອີ້ນມາ ແລ້ວກໍເຈົ້າສາວນະ. ຕັດພາບມານັ່ງກັບເຈົ້າສາວພີ່ນ້ອງເອີຍ. ບັດນີ້ ມື້ກີ້ນີ້ນັ້ນຖາມວ່າເຈີກັນຢູ່ໃສເນາະ ກ່ອນຊິມາໃຊ້ຊີວິດຄູ່ເນາະ. ເຈີກັນຢູ່ໃນໂຮງຮຽນບໍ່? ເຂົ້າໂຮງຮຽນນຳກັນບໍ່? ອໍ ຮຽນນຳກັນ. ຮຽນຢູ່ບ້ານໃໝ່ນີ້ບໍ່? ຮຽນຫ້ອງດຽວກັນບໍ່? ຄົນລະຫ້ອງ. ຫາກແຕ່ເຫັນກັນແລ້ວແບບມັກກັນ. ຄົບກັນໄດ້ຈັກປີກ່ອນຊິມາໃຊ້ຊີວິດຄູ່? ອໍ ດຽວນີ້ຄາຢູ່ນຳກັນນີ້ໄດ້ຈັກປີແລ້ວ? ປີກວ່າ. ອໍ ແລ້ວກໍໄປທຳງານຢູ່ໄທ ເພື່ອໄປຫາເງິນມາແຕ່ງ. ອໍ ອັນຈັດງານແຕ່ງນີ້ເປັນເງິນຂອງຊຸມເຈົ້າເອງເລີຍບໍ່? ອໍ ຫາເອງ. ອໍ ເປັນເງິນພໍ່ເງິນແມ່ ແລະເງິນເຈົ້າຫານຳກັນ. ຫາກແຕ່ວ່າທາງເຈົ້າສາວນີ້ແມ່ບໍ່ໄດ້ມາເນາະ. ອໍ ເຮັດງານຫຍັງຢູ່ໄທລະ? ອັນພໍ່ກັບແມ່ເຈົ້າຫັ້ນນະ. ອໍ ງານສວນທຸລຽນ. ໂອ້ ຫາກແຕ່ວ່າຊຸມເຈົ້າກັບແມ່ນີ້ບໍ່ໄດ້ຢູ່ນຳກັນບໍ່? ເຮັດງານຄົນລະໝ່ອງ. ອັນນີ້ເຈົ້າສາວອາຍຸປະມານ 17 ປີເນາະ. ຊື່ຫຍັງກໍ? ຊື່ບັນ. ບັນ. ບັນ. ອໍ ເວົ້າງ່າຍກະເອີ້ນຍາວໆກະຊື່ບັນ. ໂດຍ ອັນນີ້ກະຖືວ່າເປັນຫຼານຊາຍພີ່ນ້ອງ ເປັນຫຼານຊາຍເນາະ. ຫາກແຕ່ວ່າບໍ່ແມ່ນຫຼານຊາຍຝ່າຍຂອງສາວໄລດອກ ເປັນຫຼານຊາຍຝ່າຍທາງຜົວເນາະ. ອັນນີ້ຫຼານຊາຍ ເມືອລະທົດສອບເພິ່ນແດ່ເດີ ທົດສອບນຳຄໍເພິ່ນຫັ້ນນະ. ບັດແລ້ວວຽກນີ້ທົດສອບເບິ່ງແດ່ ເພິ່ນຊິທົນສ່ຳໃດນະ. ໂອເຄ ຂອບໃຈເດີສາເດີເນາະ ຂໍໃຫ້ຄວາມຮັກເຈົ້າແບບຍືນນານເນາະ. ໂດຍ ໄປໆ ຊະພີ່ນ້ອງເອີຍ ກໍຖືວ່າອອກມາສົມບັດສົມມາເນາະ ອັນເຮັດດອກຮັກຫັ້ນເນາະ. ໂອເຄ ໄປລະ ໄປ. ຖາມກ່ຽວກັບຄວາມຮັກຂອງຫຼານຊາຍກັບຫຼານໃພ້ພີ່ນ້ອງເອີຍເນາະ ກໍຖືວ່າເລີ່ມຕົ້ນກັນຢູ່ຫ້ອງຮຽນວ່າຊັ້ນພີ່ນ້ອງເນາະ. ເລີ່ມຕົ້ນມັກຮັກກັນຢູ່ໂຮງຮຽນ ແລ້ວກະເບິ່ງໃຈກັນມາປະມານປີວ່າຊັ້ນເນາະພີ່ນ້ອງ. ແລ້ວກະມາໃຊ້ຊີວິດຄູ່ໄປເລີຍພີ່ນ້ອງເອີຍ. ຜູ້ໄປຫາເພິ່ນພຸ້ນລະ ດຽວເພິ່ນໄປຫາເພິ່ນແລ້ວເພິ່ນກໍຊິບອກໃຫ້ເຈົ້າສົມບັດສົມມາດອກຮັກບໍ່? ໄປນຳກັນເລີຍນະ ໄປນຳກັນພຸ້ນລະ. ເນາະ ໂອເຄພີ່ນ້ອງເນາະ ຄລິບນີ້ກໍຊິປະມານນີ້ແຫຼະເນາະ. ຖາມເບິ່ງວ່າຊັ້ນພີ່ນ້ອງເອີຍເນາະ ວ່າຄວາມຮັກເປັນແບບໃດເນາະ. ຈັ່ງຊີ້ແຫຼະ ຂໍໃຫ້ຄວາມຮັກເພິ່ນຍືນຍານຢູ່ນຳກັນຕະຫຼອດໄປເນາະ ເຖົ້າແກ່ເຖົ້າເຖົ້າເດີພີ່ນ້ອງເອີຍ. ໂດຍ ເອົາ ນີ້ກໍບັນຍາກາດຢູ່ເທິງເຮືອນເນາະພີ່ນ້ອງເນາະ. ໂອເຄ ນີ້ກໍບັນຍາກາດທາງຕະຫຼາດເນາະພີ່ນ້ອງເນາະ. ນີ້ກໍເປັນທາງເຮືອນເຈົ້າສາວເດີພີ່ນ້ອງເດີເນາະ ຢູ່ບ້ານຫ້ວຍເໝົາ ເມືອງອຸທຸມພອນ ແຂວງສະຫວັນນະເຂດເນາະ ໄດ້ມີຜົວຢູ່ບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ ວ່າຊັ້ນພີ່ນ້ອງເອີຍ. ໂອເຄ ເຂົ້າໃຈແລ້ວເນາະ. ສຳລັບຄລິບນີ້ຊິໄປກ່ອນພີ່ນ້ອງ ພົບກັນຄລິບໜ້າເດີ. ສະບາຍດີເບິດສູ່ຜູ້ສູ່ຄົນ.